ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ມື້ທຳອິດ first day snow ຕົກເຕັມໝົດເລີຍ. ໃຄແຕ່ລົດເຮົາຈອດນີ້ ເຫັນບໍ່ ຈອດຢູ່ໃນກາລາ ມັນ ເຮົາບໍ່ໄດ້ປັດ snow. ຊິໄປສົ່ງລູກຢູ່ໂຮງຮຽນກ່ອນ ຂີ່ໄປເບິ່ງນຳກັນເນາະ. ຕົ້ນໄມ້ກໍງາມໆ snow ມັນຄ້າງ. ອັນນີ້ມັນຄ້າງນຳເຮືອນເຮົາ ເຫັນບໍ່? ໄປເບິ່ງວິວນຳກັນເນາະ. ຂີ່ໄປເບິ່ງວິວຕົ້ນໄມ້ນຳກັນ ເບິ່ງອັນ snow ມັນຄ້າງຕົ້ນໄມ້. ອອກມາເບິ່ງຫຼັງບ້ານຈຸເຈົ້າ ອອກມາເບິ່ງຫຼັງບ້ານຈຸເຈົ້າເບິ່ງພຸ້ນນະ ຕົ້ນໄມ້ງາມໆ snow ມັນຄ້າງ ກຳລັງຕົກ ເຫັນບໍ່? ເບິ່ງຕົ້ນໄຜ່ຂ້ອຍລົ້ມລົງເລີຍ ເປັນຕັງເປັນຫຍັງ ເຫັນບໍ່? ຕັງເປັນຫຍັງອັນນີ້? ຂ້ອຍຍັງປົກຜັກຢູ່ ຊິມາເອົາຜັກອອກມັນເບິດ. snow ລົງແລ້ວຈຸເຈົ້າເອີຍ ລົງຕໍ່ໄປເລີຍລະບັດນີ້. ງາມເດ້ລະເນາະ ມັນຄ້າງຢູ່ຕົ້ນໝອກຕົ້ນໄມ້ງາມໆ. ອັນນີ້ຂ້ອຍຍັງປົກຜັກ ຂ້ອຍຊິມາເກັບເອົາມັນເບິດ celery ຂ້ອຍມັນຍັງຍັງຢູ່ ກັບຜັກບຽດ. snow ຄ້າງນຳຝານຳອັນນັ້ນອັນນີ້. ໄປ ບັດນີ້ເຮົາໄປສົ່ງລູກເນາະ ຂີ່ລົດໄປເບິ່ງ snow ນຳທາງນຳກັນຈຸເຈົ້າ. ອັນນັ້ນແມ່ນເຂົ້າໃນພຸ້ນລະ ມາ ຕັງສອງໜ່ວຍນີ້ມັນເພລະ ຊິໄດ້ເອົາໄປຖິ້ມບ່ອນມັນ. snow ງາມໆ ຈຸເຈົ້າ. ແຕ່ວ່າຫົນທາງມັນລົດແລ່ນແລ້ວມັນກະ ລົດແລ່ນແລ້ວມັນກະປຽກຫັ້ນນະ ກະດຳ. ແຕ່ວ່ານຳຕົ້ນໝອກຕົ້ນໄມ້ ນຳເຮືອນຄົນ ນຳລົດຊີ້ ມັນຍັງ snow ເຕັມຢູ່. ສັ່ນໜ້ອຍໜຶ່ງເດີ ເພາະເຮົາຕັ້ງກ້ອງຢູ່ນຳອັນໜ້າລົດ. ເບິ່ງວິວຕົ້ນໝອກຕົ້ນໄມ້ຈຸເຈົ້າງາມໆ snow ລົງ. snow ຕົກມື້ທຳອິດພີ່ນ້ອງ. ເຫັນບໍ່ ມັນຄ້າງຢູ່ຕົ້ນໄມ້ງາມໆ ງາມເນາະ. ງາມຂະໜາດເລີຍ. ງາມໆ ເຢັນໆ ໜາວໆ ພີ່ນ້ອງເອີຍ. ມາສົ່ງລູກຢູ່ໂຮງຮຽນ ເພິ່ນນະບໍ່ໃຫ້ຖ່າຍໂຮງຮຽນເພິ່ນ ເລີຍຖ່າຍ. ໄປທາງໃດດີເຮົາບາດນີ້? ທາງນີ້ບໍ? ໄປໄດ້ບໍ່ລະນີ້? ໄປກ່ອນເນາະ. ບາງເທື່ອມັນກະອັນນ່າ ມື່ນໄດ໋ເຈົ້າ ເຮົາຕ້ອງໄດ້ໂຮຍເກືອ. ໄດ້ຂຶ້ນລົດບັສ ເພາະວ່າໃກ້ໂຮງຮຽນ. ເຮົາກໍເລີຍໄດ້ຮັບໄດ້ສົ່ງເອງວ່າຊີ້ຊະ ໄດ້ຮັບໄດ້ສົ່ງເອງ. ຄັນຕົກຫຼາຍໆນີ້ ເຮົາຕ້ອງໄດ້ກວດຕະຫຼອດເດ້ ສະໂນນີ້ ຈັກຊົ່ວໂມງເນາະກວດເທື່ອໜຶ່ງ ຂ້ອຍກໍບໍ່ຈື່ແລ້ວເວີຍ. ຄັນບໍ່ກວດນີ້ ລັດຖະບານເຂົາກໍມາໄໝເຈົ້າແຫຼະ ເຈົ້າບໍ່ກວດສະໂນ. ເຈົ້າຕ້ອງໄດ້ກວດໜ້າບ້ານເຈົ້າ ກວດບ່ອນຄົນຍ່າງ ບໍ່ຊັ້ນລະຄັນເຂົາມື່ນເຂົາລົ້ມ ເຈົ້າບໍ່ໂຮຍເກືອ ເຈົ້າບໍ່ກວດສະໂນຊີ້ ເຂົາກໍໄໝເຈົ້າຊີ້ນະ. ໜ້າບ້ານເຈົ້າ ເຈົ້າຕ້ອງໄດ້ຮັກສາ. ຮັກສາໜ້າບ້ານໃຜໜ້າບ້ານມັນ ເຮືອນໃຜເຮືອນມັນ ວ່າຊີ້ຊະ ເຮືອນໃຜເຮືອນລາວ ບ້ານໃຜບ້ານລາວ. ເຈົ້າຕ້ອງໄດ້ເທກແຄເຮືອນເຈົ້າ ບໍ່ໃຫ້ເຂົາມາມື່ນມາລົ້ມຢູ່ໜ້າບ້ານເຈົ້າ. ຄັນເຂົາມາລົ້ມຊີ້ ເຈົ້າກໍມີຄວາມຜິດ ເພາະວ່າເຈົ້າບໍ່ໂຮຍເກືອ ມັນຄວາມຜິດຂອງເຈົ້າຊີ້ນະ. ໂອເຄ ເທົ່ານັ້ນລະພີ່ນ້ອງ ໄປສົ່ງລູກມາແຕ່ໂຮງຮຽນຊື່ໆ ຖ່າຍເບິ່ງສະໂນຕົກ. ໂອເຄ ບາຍບາຍ ສະບາຍດີ.